ມີນ້ອງຄົນໜຶ່ງເພິ່ນວ່າສົນມອດແດ່ ເພິ່ນວ່າ ອ້າຍໃຊ້ມາມີແຕ່ແອັບສອງໂຕນີ້ເນາະ ອ້າຍໃຊ້ມາ ໃຊ້ມາດົນແລ້ວ ປະມານ 8 ເດືອນແລ້ວລະ ເພາະວ່າບໍ່ໄດ້ມີບັນຫາຫຍັງ ແລ້ວກໍບໍ່ໄດ້ຖືກແບນເນາະ. ກະຖ້າຢາກເຮັດ ຫຼືວ່າຢາກໄດ້ ຊິແບ່ງປັນຄວາມຮູ້ໃຫ້. ຂັ້ນຕອນທຳອິດແມ່ນ ໂຫຼດມາແລ້ວຕ້ອງເຂົ້າແອັບຊິຊູກຸນີ້ກ່ອນ. ເຂົ້າມາແລ້ວ ເລື່ອນລົງມາ ຈັບຄູ່ກັບວາຍຟາຍ ເຂົ້າຕົວເລືອກກັບໂໝດນັກພັດທະນາ ເລື່ອນລົງມາ ຈະເຫັນຄຳວ່າແກ້ໄຂຂໍ້ບົກຜ່ອງ USB ເຊື່ອມວາຍຟາຍ ວ່າ ADB ນີ້ ເລື່ອນລົງມາອີກ ເຈົ້າຊິເຫັນປິດໃຊ້ງານ ອັນຕົວນີ້ລະ. ຖ້າເຮັດຕາມຂັ້ນຕອນນີ້ຖືວ່າບໍ່ມີຫຍັງຜິດພາດດອກ. ອັນນີ້ແມ່ນເຂົ້າອີກເທື່ອໜຶ່ງເນາະ ວາຍຟາຍເປີດໃໝ່. ສຳຄັນແມ່ນຕ້ອງໄດ້ເຊື່ອມວາຍຟາຍ ຖ້າບໍ່ເຊື່ອມວາຍຟາຍມັນບໍ່ໄດ້. ແລ້ວເຈົ້າກໍຕ້ອງກົດເລີ່ມ ເປັນແບບນີ້ຖືວ່າໂອເຄແລ້ວ ໄດ້ແລ້ວ ເພາະວ່າຫຼາຍຄົນເຂົ້າໄປມັນເລືອກໂຟນເດີບໍ່ໄດ້ເນາະ ເຂົາບໍ່ເຮັດແບບນີ້. ບາດນີ້ເຮົາຈະລອງເຂົ້າແອັບຕົວນີ້ ແອັບຕົວທີສອງນີ້ແມ່ນ ເຂົ້າມາແລ້ວ ຊິເອົາໃຜເນາະ ລອງ ອາດັດນີ້ກໍບໍ່ໄດ້ສຸກຫຼິ້ນປານໃດ ຂໍອະໄພທີ່ມີສຽງລົບກວນຫຼາຍ ເພາະອອກມານອກນະ ອອກມານອກແລ້ວກໍຖືວ່າອາດຈະມີໄດ້ຊະ ເພາະວ່າ ເອົ້າ ອາດັດນີ້ກໍມີຫຼາຍສະກິນຢູ່ເນາະ ຊິລອງເອົາເຢັນລອງເບິ່ງຊະ. ເຢັນນີ້ກໍມີຫຼາຍສະກິນຢູ່ ທັງມີນາຣູໂຕະເນາະ ຄັນວ່າອານິເມະສະກິນ ໂອ້ ຫຼາຍຢູ່ ເພາະວ່າບໍ່ໄດ້ຜິດ ບໍ່ໄດ້ຖືກແບນເດີ ເພາະວ່າມັນເປັນພຽງສະກິນຈົກຕາເຈົ້າຂອງ. ນີ້ເອົາສະກິນຕົວນີ້ນະ ອິທາໂດຣິໂຈຈິ ຢູຈິ ຫຍັງບໍ່ຮູ້ນີ້ລະ ລອງເບິ່ງ ມັນຊິໄດ້ຫຼືບໍ່. ວິທີເອົາອອກ ກົດຣີມູຟເລີຍ ຄັນວ່າຢາກເອົາອອກ ຄັນວ່າບໍ່ຢາກເອົາອອກກະກົດຈ້ຳເຂົ້າໄປ ກົດແອັບພາຍ. ຖ້າເປັນແບບນີ້ຖືວ່າໄດ້ ໂອເຄ ບໍ່ມີບັນຫາຫຍັງ ຖ້າເຮັດຕາມຂັ້ນຕອນທີ່ຂ້ອຍບອກ. ບາດນີ້ລອງເຂົ້າເກມລອງເບິ່ງບາດນີ້ ລອງເບິ່ງເກມເຮົາເລີຍເນາະ. ສຳຄັນແມ່ນຕ້ອງໄດ້ເຊື່ອມວາຍຟາຍ ເຊື່ອມວາຍຟາຍ ຈັບຄູ່ແບບຕົ້ນຄລິບນັ້ນລະ. ເຂົ້າມາລອງເບິ່ງ ເຂົ້າໄປເບິ່ງທີ່ຮີໂຣຂອງເຮົາເນາະ. ເລື່ອນລົງມາຫາຍິນ ຢູ່ໃສຍິນ ຢູ່ນີ້ເນາະ ເຂົ້າໄປເບິ່ງ ມັນເປັນຕົວລະຄອນທຳອິດຢູ່ແລ້ວ ບໍ່ແມ່ນສະກິນຫຍັງ ເພາະມັນບໍ່ໄດ້ແຮັກດາເມຈ ຫຼືວ່າບໍ່ໄດ້ແຮັກອັນໃດທີ່ວ່າຜິດກົດຂອງເກມນະ ເປັນພຽງສະກິນຈົກຕາເຈົ້າຂອງ ຄົນອື່ນເຫັນເປັນພຽງຕົວລະຄອນເລີ່ມຕົ້ນຂອງໂມບາຍເທົ່ານັ້ນ. ສ່ວນເຮົາເຫັນວ່າມັນເປັນ ໃນໜ້າຈໍຂອງເຮົາເປັນສະກິນ ເປັນຫຍັງລະ ເຮັດເທ່ໆໃຫ້ພໍຫຼອກເຈົ້າຂອງຫັ້ນລະ. ທີ່ຂ້ອຍເຮັດຄລິບແບບນີ້ຂຶ້ນມາ ບໍ່ໄດ້ຊັກຊວນໃຜມາຫຼິ້ນມອດ ຫຼືວ່າມາໂຫຼດມອດມາໃຊ້ເດີ້ ເພາະວ່າມັນເປັນຄວາມມັກສ່ວນຕົວ ແລ້ວກໍເຮັດໃຫ້ຄົນທີ່ວ່າສົນໃຈເປັນບຸກຄົນເທົ່ານັ້ນ ບໍ່ໄດ້ວ່າເປັນຊວນເປັນກຸ່ມເປັນແກ້ງ ຢ່າດຣາມາກັນເດີ້.